ສະບາຍດີ, ຂ້າພະເຈົ້າ ເຄນມັນ ເທວາ ຜູ້ກໍ່ຕັ້ງບໍລິສັດ KP ເທວາ ຈຳກັດ. ນອກຈາກການໃຫ້ການຊ່ວຍເຫຼືອຊາວກະສິກຳທີ່ຢູ່ໃນໂຄງການບໍລິສັດແລ້ວ, ຂ້າພະເຈົ້າຍັງມີຄວາມຕັ້ງໃຈທີ່ຈະໃຫ້ການຊ່ວຍເຫຼືອພໍ່ແມ່ພີ່ນ້ອງຊາວກະສິກຳທົ່ວໄປ. ປີນີ້ຂ້າພະເຈົ້າສັງເກດເຫັນພໍ່ແມ່ພີ່ນ້ອງປະຊາຊົນຊົນເຜົ່າມົ້ງຫຼາຍຄອບຄົວມາເຊົ່າດິນເຮັດການກະເສດ, ປູກມັນຕົ້ນ ຢູ່ໃກ້ກັບສວນໂຄງການ ເຂດບ້ານແສນດິນ ເມືອງນາຊາຍທອງ. ລາຄາມັນຕົ້ນປີນີ້ຕົກຕ່ຳຫຼາຍ ແລະ ສວນຂອງປະຊາຊົນສ່ວນຫຼາຍກໍບໍ່ງາມ, ຄົງຈະເຮັດໃຫ້ພໍ່ແມ່ພີ່ນ້ອງຊົນເຜົ່າມົ້ງເຮົາ ລວມເຖິງຊາວສວນມັນຕົ້ນບໍ່ໄດ້ຮັບຜົນກະທົບຫຼາຍກໍໜ້ອຍ. ຂ້າພະເຈົ້າຈຶ່ງຢາກຂໍແບ່ງເບົາພາລະຊ່ວຍເຫຼືອ ດ້ວຍການເອົາລົດແທັກເຕີໄປຂຸດມັນຕົ້ນໃຫ້ແບບຟຣີໆ, ຄອບຄົວໜຶ່ງ 3 ຫາ 4 ໄລ່, ເດືອນໜຶ່ງ 15 ຫາ 20 ໄລ່, ຕີເປັນເງິນກໍຕົກປະມານເດືອນໜຶ່ງ 5-6 ລ້ານ. ຈຶ່ງຝາກເຖິງຄອບຄົວຊາວກະສິກຳທຸກຊົນເຜົ່າທີ່ເຮັດການກະເສດເຂດແສນດິນຫາເບີນຄຳ ບໍ່ໃຫ້ກາຍ 10 ກິໂລແມັດ, ຕິດຕໍ່ເຂົ້າມາທີ່ເບີໂທ ຫຼື ວັອດແອັບ 02099297999 ເພື່ອລົງທະບຽນໄວ້, ແລ້ວພວກເຮົາຈະໄປເບິ່ງຈັດແຈງເວລາ ເພື່ອບໍ່ໃຫ້ມັນກະທົບຕໍ່ວຽກງານໃນບໍລິສັດ. ນອກຈາກການຊ່ວຍເຫຼືອຂຸດມັນຕົ້ນແລ້ວ, ພວກເຮົາຈະໃຫ້ການຊ່ວຍເຫຼືອໄຖສວນໄຖນາ ຊ່ວຍຈົນໝົດປີ 2025 ໃຫ້ປະຊາຊົນຊາວກະສິກຳທີ່ຢູ່ເຂດໃກ້ຄຽງ ຕິດຕໍ່ເຂົ້າມາຫາພວກເຮົາ ເພື່ອລົງທະບຽນ ເພື່ອໃຫ້ເຮົາໄປເບິ່ງສະພາບຄອບຄົວ. ຖ້າຂັດສົນຫຼາຍ ພວກເຮົາກໍຈະຊ່ວຍຫຼາຍ. ຊ່ວຍກົດໄລກົດແຊໃຫ້ປະຊາຊົນຊາວກະສິກຳຢູ່ເຂດນັ້ນໄດ້ຮັບຮູ້, ເນື່ອງຈາກບໍລິສັດ KP ເທວາ ຈຳກັດ ບໍ່ທັນມີພະນັກງານແບບເງິນເດືອນ. ທຸກສິ່ງທຸກຢ່າງແມ່ນຂ້າພະເຈົ້າຮັບຜິດຊອບເກືອບທັງໝົດ, ຈຶ່ງບໍ່ມີເວລາຊອກຖາມໃຫ້ຄວາມຊ່ວຍເຫຼືອແກ່ປະຊາຊົນດ້ວຍຕົວເອງ, ຈຶ່ງຂໍຄວາມຊ່ວຍເຫຼືອຈາກຫຼາຍຄົນທີ່ຢູ່ໃນໂລກໂຊຊຽວ ແລະ ຂໍຝາກເຖິງລູກຄ້າທີ່ຊື້ສິນຄ້າໝາກໄມ້ນຳບໍລິສັດ KP ເທວາ ຈຳກັດ. ເນື່ອງຈາກຕອນແລກຂ້າພະເຈົ້າກໍວ່າຈະເອົາເງິນກຳໄລຈາກການຂາຍສິນຄ້າໝາກໄມ້ມາຊ່ວຍເຫຼືອພໍ່ແມ່ພີ່ນ້ອງຊາວກະສິກຳ, ຈຶ່ງເອົາເງິນ 50 ລ້ານໄປເຮັດການຕະຫຼາດເພື່ອຕອບແທນນ້ຳໃຈ, ຄາດວ່າຈະໄດ້ຮັບການອຸດໜູນສະໜັບສະໜູນທີ່ດີຈາກລູກຄ້າ, ແຕ່ຈາກການຂາຍໄດ້ 5 ມື້, ຍ້ອນການຂາຍຖືກ ແລະ ຫຼາຍຄົນກໍເລືອກຊ້ອນ ແລະ ປະຊາຊົນທີ່ຢູ່ໃນຫຼາຍເຂດໃນນະຄອນຫຼວງວຽງຈັນເຮົາ ກໍຍັງບໍ່ເຂົ້າໃຈເຖິງການຊ່ວຍເຫຼືອເຊິ່ງກັນແລະກັນ, ບໍ່ສົນໃຈ, ບໍ່ໃຫ້ການສະໜັບສະໜູນ, ຈຶ່ງເຮັດໃຫ້ຂາດທຶນໜ້ອຍໜຶ່ງ. ຂ້າພະເຈົ້າຈຶ່ງຈະຂໍເອົາເງິນ 50 ລ້ານນັ້ນມາຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນຊາວກະສິກຳ ທີ່ເຂົາເຈົ້າກຳລັງໄດ້ຮັບຄວາມເດືອດຮ້ອນ ຄືດັ່ງທີ່ກ່າວມາໃນຂ້າງຕົ້ນ. ຂໍໂທດນຳລູກຄ້າ 40-50 ທ່ານ ທີ່ຂຽນສະຫຼາກລໍລຸ້ນຮັບເງິນລາງວັນ. ເນື່ອງຈາກການຂາຍສິນຄ້າໝາກໄມ້ຍັງບໍ່ສາມາດສ້າງລາຍໄດ້ໃຫ້ກັບບໍລິສັດ, ພວກເຮົາຈຶ່ງຈະຊອກຫາຊ່ອງທາງອື່ນໃນການສ້າງລາຍໄດ້, ສ້າງຊ່ອງທາງໃນການດຶງດູດລູກຄ້າ ແລະ ເຂົ້າເຖິງກຸ່ມເປົ້າໝາຍໄດ້. ຕ້ອງບອກວ່າກຸ່ມເປົ້າໝາຍຄົນມີເງິນ, ນັກຮຽນ, ນັກສຶກສາ, ໄວລຸ້ນໜຸ່ມສາວ, ຜູ້ທີ່ເປັນເສົາຫຼັກຂອງປະເທດເຮົາ, ບໍ່ແມ່ນຈາກຜູ້ເຖົ້າ, ຜູ້ທີ່ກະສຽນອາຍຸ, ຄືການຂາຍທີ່ຜ່ານມາ. ປີນີ້ທຸກຄົນກໍຮູ້ວ່າລາຄາມັນຕົ້ນຕົກຕ່ຳ. ພືດທີ່ບໍລິສັດ KP ເທວາ ຈຳກັດປູກໃນເບື້ອງຕົ້ນກໍແມ່ນມັນຕົ້ນ. ຄາດການວ່າປີ 2024 ນີ້ ບໍລິສັດ KP ເທວາ ຈຳກັດ ຈະບໍ່ມີກຳໄລ ຫຼື ອາດຂາດທຶນ. ປີ 2025 ຖ້າບໍລິສັດຍັງສ້າງລາຍໄດ້ຈາກທາງອື່ນ, ຍັງບໍ່ມີທຶນໃນການປູກພືດອື່ນ, ຍັງອາໄສແຕ່ມັນຕົ້ນເປັນຫຼັກ. ລາຄາມັນຕົ້ນປີໜ້າຊິເປັນແນວໃດ? ບໍລິສັດຈະຂາດທຶນ ຫຼື ມີກຳໄລ? ຈະໃຫ້ການຊ່ວຍເຫຼືອປະຊາຊົນຊາວກະສິກຳຜູ້ທຸກຍາກໄດ້ແນວໃດ ຖ້າບໍ່ມີເງິນທຶນ? ຖ້າເປັນໄປໄດ້ ຢາກຂໍຄວາມຊ່ວຍເຫຼືອຈາກທຸກໆຄົນ ຄືກັບຫຼາຍຄລິບວິດີໂອທີ່ຜ່ານມາ. ຝາກທຸກຄົນທຸກທ່ານກົດຕິດຕາມ, ກົດໄລ, ກົດແຊ ໃຫ້ບໍລິສັດ KP ເທວາ ຈຳກັດ ມີຊື່ສຽງ ເພື່ອດຶງດູດລູກຄ້າ, ດຶງດູດນັກລົງທຶນ ມາໃຫ້ໂອກາດ, ມາເປັນຫຸ້ນສ່ວນ, ມາສະໜອງທຶນ. ບໍລິສັດ KP ເທວາ ຈຳກັດ ບໍ່ມີຈຸດປະສົງທີ່ຈະຫຼອກຂາຍປຸຍ, ຂາຍແນວພັນພືດ ຫຼື ອື່ນໆ ທີ່ບໍ່ເປັນປະໂຫຍດຕໍ່ປະຊາຊົນຊາວກະສິກຳຢ່າງເດັດຂາດ. ພວກເຮົາຈະຫາທາງຊ່ວຍເຫຼືອ, ໃຫ້ຄວາມຮູ້ແນະນຳແຕ່ສິ່ງທີ່ເປັນປະໂຫຍດ ໃຫ້ແກ່ປະຊາຊົນລາວຊາວກະສິກຳທຸກຊົນເຜົ່າ. ຂໍຂອບໃຈທຸກໆທ່ານທີ່ຮັບຟັງຮັບຊົມຄລິບນີ້. ສະບາຍດີ.